ທ່ານຜູ້ຊົມ, ມື້ນີ້ທາງຈະພາທ່ານຜູ້ຊົມນຳໄປຕິດຕາມເບິ່ງບັນຍາກາດ ແລະ ທັດສະນະທີ່ສຳຄັນຈາກງານວາງສະແດງໝາກຜົນຂອງການປູກພືດທົດແທນປະຈຳປີ 2026 ຢູ່ທີ່ສູນການຄ້າວຽງຈັນເຊັນເຕີ, ເຊິ່ງງານໃນຄັ້ງນີ້ໄດ້ຈັດຂຶ້ນໃນລະຫວ່າງວັນທີ 19 ຫາ 23 ພຶດສະພາທີ່ຜ່ານມາ, ເຊິ່ງໄດ້ກາຍເປັນເວທີສຳຄັນໃນການເສີມສ້າງການຮ່ວມມືດ້ານກະສິກຳລະຫວ່າງສອງປະເທດລາວ ແລະ ຈີນ. ງານວາງສະແດງໝາກຜົນການປູກພືດທົດແທນລາວ-ຈີນ ຢູນນານ ປະຈຳປີ 2026 ໄດ້ຈັດຂຶ້ນຢູ່ທີ່ສູນການຄ້າວຽງຈັນເຊັນເຕີ ລະຫວ່າງວັນທີ 19 ຫາ 23 ພຶດສະພາ 2026 ໂດຍມີຈຸດປະສົງເພື່ອສະແດງໃຫ້ເຫັນເຖິງໝາກຜົນຂອງການປູກພືດທົດແທນການປູກຝິ່ນ, ການພັດທະນາກະສິກຳແບບຍືນຍົງ ແລະ ການເຊື່ອມໂຍງລະບົບຕ່ອງໂສ້ມູນຄ່າກະສິກຳລະຫວ່າງສອງປະເທດ ລາວ-ຈີນ. ງານວາງສະແດງຄັ້ງນີ້ໄດ້ດຶງດູດບັນດາຫົວໜ່ວຍທຸລະກິດຈີນຈຳນວນຫຼາຍ, ໂດຍສະເພາະຈາກແຂວງຢູນນານ, ໂດຍໄດ້ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນ ແລະ ທັດສະນະໃນດ້ານບວກຕໍ່ການຮ່ວມມືດ້ານກະສິກຳກັບສາທາລະນະລັດປະຊາທິປະໄຕປະຊາຊົນລາວ. 我们云南海椒公司从2006年开始过来，在我们老挝波桥省做了两个 ພວກເຮົາແມ່ນກຸ່ມຢາງພາລາໄຫໜານ. ບໍລິສັດຂອງພວກເຮົາໃນລາວແມ່ນຈິນເສິນ ແລະ ແອວວີຫາງ ເຊິ່ງໄດ້ດຳເນີນການປູກຢາງພາລາທົດແທນຝິ່ນໃນລາວມາຕັ້ງແຕ່ປີ 2006 ເຊິ່ງເປັນການຊຸກຍູ້ການພັດທະນາທ້ອງຖິ່ນ. ການປູກຢາງພາລາທົດແທນຝິ່ນຂອງບໍລິສັດພວກເຮົາ ປະກອບສ່ວນເຂົ້າໃນການຄວບຄຸມຢາເສບຕິດ ແລະ ການພັດທະນາອຸດສາຫະກຳທ້ອງຖິ່ນ, ຊ່ວຍເພີ່ມການຈ້າງງານ ແລະ ລາຍໄດ້ໃຫ້ທ້ອງຖິ່ນ, ບັນລຸສະຖານະການທີ່ໄດ້ຮັບຜົນປະໂຫຍດທາງດ້ານເສດຖະກິດ ແລະ ສັງຄົມ. 我们公司是成立于2017年，在那个云南省西双版纳傣族自治州。 ບໍລິສັດການຄ້າສາກົນສິບສອງພັນນາຕ້າຊິງຈຳກັດ ໄດ້ຖືກສ້າງຕັ້ງຂຶ້ນໃນປີ 2017 ໂດຍມີສຳນັກງານໃຫຍ່ຕັ້ງຢູ່ໃນເຂດປົກຄອງຕົນເອງສິບສອງພັນນາ ແຂວງຢູນນານ. ປັດຈຸບັນພວກເຮົາດຳເນີນທຸລະກິດການນຳເຂົ້າ ແລະ ສົ່ງອອກເປັນຫຼັກ ແລະ ດຳເນີນການປູກພືດກະສິກຳໃນລາວ ແລະ ມຽນມາ, ລວມທັງການປູກເຂົ້າ ແລະ ສາລີ ແລະ ການຈັດຊື້. ພວກເຮົາຍັງນຳເຂົ້າ ແລະ ປຸງແຕ່ງຢາງພາລາທຳມະຊາດ. ປັດຈຸບັນບໍລິສັດມີໂຮງງານປຸງແຕ່ງຢາງພາລາທຳມະຊາດຢູ່ແຂວງຫຼວງນ້ຳທາ, ມີກຳລັງການປຸງແຕ່ງເກີນ 10,000 ໂຕນຕໍ່ປີ. ດ້ວຍການພັດທະນາຂອງໂຄງການໜຶ່ງແລວໜຶ່ງເສັ້ນທາງ ລະຫວ່າງຈີນ ແລະ ລາວ, ພວກເຮົາຈະໃຊ້ສິ່ງນີ້ເປັນໂອກາດທີ່ຈະເພີ່ມທະວີການຮ່ວມມືຢ່າງຕໍ່ເນື່ອງກັບພະແນກທີ່ກ່ຽວຂ້ອງຂອງລາວ, ເພີ່ມການລົງທຶນໃນໂຄງການໃນລາວ ແລະ ຂະຫຍາຍຂະໜາດການປູກພືດກະສິກຳໃນລາວຢ່າງຕໍ່ເນື່ອງ. ບັນດາຫົວໜ່ວຍທຸລະກິດຈີນໄດ້ສະແດງຄວາມຊົມເຊີຍຕໍ່ຄວາມພະຍາຍາມຂອງລັດຖະບານລາວ ໃນການລົບລ້າງແຫຼ່ງກຳເນີດຢາເສບຕິດ ໂດຍຜ່ານການປູກພືດທົດແທນ. ໂຄງການປູກພືດທົດແທນຝິ່ນ ເຊັ່ນ ອ້ອຍ, ຢາງພາລາ, ໝາກເດື່ອ ແລະ ໝາກແໜ່ງ ໄດ້ປ່ຽນພື້ນທີ່ປູກຝິ່ນໃນເມື່ອກ່ອນ ໃຫ້ກາຍເປັນພື້ນທີ່ກະສິກຳທີ່ມີປະສິດທິພາບ, ໂດຍສະເພາະໃນແຂວງຜົ້ງສາລີ ແລະ ແຂວງຫຼວງນ້ຳທາ. ນັກທຸລະກິດຈີນເຫັນວ່ານີ້ແມ່ນໂອກາດອັນດີທີ່ຈະຮ່ວມມືໃນການພັດທະນາກະສິກຳແບບຍືນຍົງ ແລະ ສີຂຽວ, ເຊິ່ງສອດຄ່ອງກັບຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງຂອງຈີນ ແລະ ຍຸດທະສາດການຫັນປ່ຽນຈາກປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ກາຍເປັນປະເທດເຊື່ອມໂຍງພາກພື້ນຂອງລາວ. 我们公司从事替代种植行业已有19年。 ທຸລະກິດຫຼັກຂອງເຮົາແມ່ນການຂາຍຄືນ ແລະ ການປຸງແຕ່ງຜະລິດຕະພັນກະສິກຳໃນທ້ອງຖິ່ນ ເຊັ່ນ ຢາງພາລາ, ເຂົ້າ, ສາລີ, ໝາກເດື່ອ ແລະ ມັນຕົ້ນ. ວິສາຫະກິດປູກພືດທາງເລືອກໄດ້ປູກຝັງການຮ່ວມມືຂ້າມຊາຍແດນລະຫວ່າງຈີນ ແລະ ລາວຢ່າງເລິກເຊິ່ງ, ບໍ່ພຽງແຕ່ເພີ່ມການຈ້າງງານ ແລະ ລາຍໄດ້ໃຫ້ແກ່ປະຊາຊົນລາວ ແລະ ປັບປຸງຊີວິດການເປັນຢູ່ ແລະ ສະພາບແວດລ້ອມທາງນິເວດວິທະຍາຂອງເຂົາເຈົ້າເທົ່ານັ້ນ, ແຕ່ຍັງເຮັດໃຫ້ການຮ່ວມມືດ້ານກະສິກຳທີ່ມີປະໂຫຍດຮ່ວມກັນລະຫວ່າງສອງຝ່າຍເລິກເຊິ່ງຂຶ້ນ, ເຮັດໃຫ້ປະຊາຊົນໃກ້ຊິດກັນຫຼາຍຂຶ້ນ, ເສີມຂະຫຍາຍຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ ແລະ ເສີມສ້າງພື້ນຖານຂອງມິດຕະພາບເພື່ອນບ້ານທີ່ດີລະຫວ່າງຈີນ ແລະ ລາວຢ່າງແທ້ຈິງ. 这与中老友谊及两国的一份协议有关。2004年，时任中 ບໍລິສັດຂອງພວກເຮົາໄດ້ເຂົ້າມາໃນລາວໃນປີ 2006 ເພື່ອດຳເນີນໂຄງການທົດແທນຝິ່ນ. ໃນປີ 2011 ພວກເຮົາໄດ້ສ້າງຕັ້ງບໍລິສັດຢູ່ເມືອງນາໝໍ້ ແຂວງອຸດົມໄຊ ແລະ ໄດ້ສ້າງໂຮງງານປຸງແຕ່ງເມັດພືດທີ່ມີຜົນຜະລິດ 20,000 ໂຕນຕໍ່ປີ. ໃນປີ 2013 ພວກເຮົາໄດ້ສ້າງໂຮງງານອົບແຫ້ງສາລີທີ່ມີຜົນຜະລິດ 30,000 ໂຕນຕໍ່ປີ ຢູ່ເມືອງປາກລາຍ ແຂວງໄຊຍະບູລີ. ເປັນເວລາຫຼາຍປີ ພວກເຮົາໄດ້ຊື້ສາລີ, ເຂົ້າ ແລະ ໝາກເດືອຍ ທັງໝົດທີ່ສະຫະກອນຂອງພວກເຮົາປູກ. ໂດຍລວມແລ້ວ, ທັດສະນະຂອງຫົວໜ່ວຍທຸລະກິດຈີນທີ່ເຂົ້າຮ່ວມງານວາງສະແດງຄັ້ງນີ້ ແມ່ນເຕັມໄປດ້ວຍຄວາມເຊື່ອໝັ້ນໃນສາຍພົວພັນມິດຕະພາບ ແລະ ການຮ່ວມມືແບບຕ່າງຝ່າຍຕ່າງມີຜົນປະໂຫຍດລະຫວ່າງລາວ-ຈີນ. ໂດຍລວມແລ້ວເຫັນວ່າການພັດທະນາຂະແໜງກະສິກຳ, ໂດຍສະເພາະການປູກພືດທົດແທນ, ແມ່ນພາກສ່ວນສຳຄັນໃນການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ມີຄວາມອຸດົມສົມບູນ ແລະ ຍືນຍົງ, ພ້ອມທັງປະກອບສ່ວນເຂົ້າໃນການຫຼຸດຜ່ອນຄວາມທຸກຍາກ ແລະ ສ້າງວຽກເຮັດງານທຳໃຫ້ແກ່ປະຊາຊົນລາວ.